ທະນາຄານຮ່ວມພັດທະນາມະຫາຊົນ ຫຼື JDB ໄດ້ເປີດກອງປະຊຸມສະຫຼຸບຜົນການຈັດຕັ້ງປະຕິບັດໃນການດຳເນີນທຸລະກິດປະຈຳໄຕມາດທີ 1 ແລະ ແຜນການດຳເນີນທຸລະກິດປະຈຳໄຕມາດທີ 2 ປະຈຳປີ 2026. ກອງປະຊຸມສະຫຼຸບຜົນການດຳເນີນທຸລະກິດປະຈຳໄຕມາດທີ 1 ໂດຍການເປັນປະທານກອງປະຊຸມຂອງທ່ານ ວິໄລ ສີພາພອນ ປະທານສະພາຜູ້ບໍລິຫານທະນາຄານຮ່ວມພັດທະນາມະຫາຊົນ ພ້ອມດ້ວຍຄະນະຜູ້ບໍລິຫານ, ຄະນະພະແນກ ແລະ ໜ່ວຍບໍລິການພາຍໃນນະຄອນຫຼວງວຽງຈັນ, ມີບັນດາໜ່ວຍບໍລິການຕ່າງແຂວງເຂົ້າຮ່ວມກອງປະຊຸມຜ່ານລະບົບທາງໄກ. ເປັນກຽດກ່າວເປີດກອງປະຊຸມໂດຍທ່ານ ສາຄອນ ຍໍພັນໄຊ ຜູ້ອຳນວຍການທະນາຄານຮ່ວມພັດທະນາມະຫາຊົນ. ກອງປະຊຸມໄດ້ຮັບຟັງການລາຍງານເຖິງຜົນສຳເລັດວຽກງານຫຼາຍໆດ້ານໃນໄຕມາດ 1 ຂອງປີ 2026. JDB ສາມາດສ້າງຍອດຊັບສິນລວມມູນຄ່າ 44.8 ຕື້ກວ່າກີບ, ເທົ່າກັບ 85% ຂອງແຜນການປີ 2026, ມີຍອດລາຍຮັບລວມມູນຄ່າ 787 ກວ່າຕື້ກີບ, ເມື່ອທຽບໃສ່ແຜນການສາມາດປະຕິບັດໄດ້ 74% ຂອງແຜນ 1 ປີ 2026, ການສະໜອງສິນເຊື່ອປະຕິບັດໄດ້ 70% ເມື່ອທຽບໃສ່ແຜນການໄຕມາດ 1. ດ້ານຜົນການດຳເນີນທຸລະກິດປະຈຳໄຕມາດ 1 ຂອງ JDB ສາມາດສ້າງລາຍຮັບຫຼັງຫັກອາກອນ ໂດຍມີມູນຄ່າລວມ 157 ຕື້ກວ່າກີບ, ປະຕິບັດໄດ້ 14% ທຽບໃສ່ແຜນການປີ 2026. JDB ເປັນທະນາຄານທຸລະກິດຊັ້ນນຳທີ່ໄດ້ຮັບຄວາມໄວ້ວາງໃຈ ແລະ ມີສະພາບຄ່ອງທີ່ແຂງແຮງ, ພ້ອມທີ່ຈະຮອງຮັບການບໍລິການລູກຄ້າໃນທຸກລະດັບ. ພ້ອມນັ້ນ, ໄດ້ເປີດນຳໃຊ້ຜະລິດຕະພັນໃໝ່, ບໍລິການສິນເຊື່ອແບບດິຈິຕອນ ທີ່ມີຊື່ວ່າ ສິນເຊື່ອນ້ອງຟ້າ ຜ່ານແອັບ JDB Yes Mobile Banking ບໍລິການສິນເຊື່ອເທິງມືຖືໃຫ້ກັບລູກຄ້າ. ໂດຍຜະລິດຕະພັນດັ່ງກ່າວໄດ້ຮັບການພັດທະນາຂຶ້ນບົນພື້ນຖານລະບົບເຕັກໂນໂລຊີທີ່ທັນສະໄໝ ແລະ ມີລະບົບຮັກສາຄວາມປອດໄພຂອງຂໍ້ມູນຂັ້ນສູງຕາມມາດຕະຖານສາກົນ, ເພື່ອໃຫ້ລູກຄ້າສາມາດເຂົ້າເຖິງແຫຼ່ງທຶນໄດ້ຢ່າງສະດວກ, ວ່ອງໄວ, ໂປ່ງໃສ ແລະ ມີຄວາມໝັ້ນໃຈ 100% ໃນທຸກການເຮັດທຸລະກຳທາງການເງິນ. ໃນກອງປະຊຸມໄດ້ຮັບຟັງການໂອ້ລົມຈາກທ່ານ ເອກະພັນ ພະພິທັກ ປະທານຜູ້ຖືຫຸ້ນທະນາຄານຮ່ວມພັດທະນາມະຫາຊົນ, ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ປະຕິບັດໄດ້ໃນໄຕມາດທີ 1 ທີ່ຜ່ານມາ ແລະ ຍົກໃຫ້ເຫັນສະພາບເສດຖະກິດຂອງໂລກຍັງມີຄວາມຫຍຸ້ງຍາກຢູ່ໃນພາວະຊະລໍຕົວ. ສະພາບການຂອງໂລກມີການຜັນແປຢ່າງສັບສົນ, ເຊິ່ງເປັນຜົນກະທົບຕໍ່ຄ່າຄອງຊີບທີ່ສູງຂຶ້ນ. ຂໍໃຫ້ທຸກພາກສ່ວນສູ້ຊົນຕັ້ງໃຈເຮັດວຽກຂອງຕົນໃຫ້ສຳເລັດຜົນ.